ນັກເທຣດມືໃໝ່ຕ້ອງຜ່ານອີ່ຫຍັງແດ່ ຈຶ່ງຈະປ່ຽນຕົວເອງຈາກຄົນທີ່ບໍ່ມີຄວາມຮູ້ຫຍັງເລີຍ, ຈາກຄົນທີ່ລົ້ມເຫຼວ ຈົນກາຍເປັນຄົນທີ່ເທຣດແລະມີກຳໄລ, ເທຣດແບບມີລະບົບ? ມື້ນີ້ທຸກຄົນ ຂ້ອຍຊິມາເລົ່າສູ່ຟັງເລີຍວ່າ ຈາກທີ່ເຮົາເທຣດແບບມົ້ວຊົ່ວແຕ່ລະມື້ນີ້ນະ, ເທຣດໄດ້ແດ່ເສຍແດ່ເນາະ, ເຮົາຕ້ອງຜ່ານອີ່ຫຍັງແດ່ ຈຶ່ງຈະປ່ຽນຕົນເອງຈາກເປັນເທຣດເດີມືໃໝ່ເນາະ, ມືສະໝັກຫຼິ້ນ ຈົນກາຍເປັນມືອາຊີບ, ມືໂປຣ? ສຳລັບຂໍ້ມູນຄວາມຮູ້ໂຕນີ້ທີ່ຂ້ອຍໄດ້ໄປເກັບກຳມາ, ເຫັນສະຖິຕິທີ່ເຂົາເຈົ້າໄດ້ມີການທົດລອງເບິ່ງວ່າ ຄົນທີ່ເປັນເທຣດເດີສ່ວນໃຫຍ່ ສ່ວນຫຼາຍແມ່ນຈະລົ້ມເຫຼວຊ່ວງແລກໆ 80-90% ເລີຍເນາະ, ກໍຄືເຂົ້າມາເທຣດຊ່ວງແລກໆ ລະລົ້ມເຫຼວ ແລ້ວກະເລີກລາວົງການໄປ, ສ່ວນຫຼາຍຈະເປັນຊ່ວງແລກໆເນາະ. ຕາມທີ່ຂ້ອຍໄປເກັບກຳຂໍ້ມູນມາທຸກຄົນ, ສິ່ງທຳອິດເລີຍທີ່ເຮັດໃຫ້ຄົນຄົນນັ້ນກາຍເປັນຄົນທີ່ເກັ່ງຂຶ້ນ, ເຕີບໂຕຂຶ້ນ ຫຼືວ່າຈາກທີ່ແບບພລິກຈາກໜ້າມືເປັນຫຼັງມືເລີຍ ກໍຄືການຍອມຮັບຄວາມຜິດພາດ. ຂ້ອຍຍົກຕົວຢ່າງງ່າຍໆ, ຖ້າມື້ນີ້ຄົນໄປເຂົ້າໂຮງຮຽນ, ໄປເລີ່ມຕົ້ນຫຼິ້ນກິລາ, ໄປເຮັດອີ່ຫຍັງກະຢ່າເນາະ ທີ່ມັນເປັນສິ່ງໃໝ່ໆ, ສິ່ງທີ່ເຮົາຍັງບໍ່ຖະໜັດວ່າຊັ້ນຊະ, ທຽບໃສ່ການເທຣດເນາະ, ເຮົາເຂົ້າມາໃໝ່ໆ ເຮົາກໍຍັງບໍ່ທັນໄດ້ເກັ່ງ, ຍັງບໍ່ທັນໄດ້ມີຄວາມຮູ້ຫຍັງຫຼາຍ. ເຮົາໄປເຮັດອີ່ຫຍັງຊ່ວງທຳອິດນະທຸກຄົນ, ມັນຈະຜິດຢູ່ແລ້ວ. ເຈົ້າຮຽນຂຽນໜັງສືເນາະ, ຂຽນເລກ, ຄິດໄລ່ເລກ ຜິດ. ຖ້າມື້ນີ້ເຈົ້າຈົມປັກກັບຄວາມຜິດນັ້ນ, ເຈົ້າບໍ່ຍອມຮັບວ່າ ຂ້ອຍຜິດ, ຜິດກໍບໍ່ເປັນຫຍັງ, ຂ້ອຍຮຽນໃໝ່ໄດ້. ເຫັນບໍ່? ມັນແຕກຕ່າງກັນເລີຍເນາະ. ຄັນຄົນທີ່ມັນເກັ່ງນະ ມັນຜິດ, ມັນກໍຍອມຮັບວ່າຜິດ ແລະ ຫາວິທີແກ້ໄຂ, ຫາວິທີປ່ຽນຕົນເອງ. ໄປຫຼິ້ນກິລາເນາະ, ໄປຝຶກຝົນຮຽນຮູ້, ຊ່ວງແລກມັນຜິດຢູ່ແລ້ວ, ຜິດພາດ, ແຕ່ເຮົາຕ້ອງຍອມຮັບມັນ. ການເທຣດຄືກັນ, ເຈົ້າເທຣດເສຍ ຂາດທຶນ, ຍອມຮັບໄດ້ບໍ່ລະ? ເຮົາເສຍໄປແລ້ວເດ້. ຫຼືວ່າຊິຈົມປັກ, ເຮົາຊິລົ້ມເຫຼວແລ້ວກະເຊົາເນາະ, ບໍ່ໄປຕໍ່, ອັນນີ້ກະເຮັດໃຫ້ລົ້ມເຫຼວແລ້ວກະລົ້ມເລີກໄປເລີຍເນາະ. ຄືຊ່ວງແລກໆ ໃຜກໍລົ້ມເຫຼວ, ໃຜກໍຜິດພາດເນາະ, ແຕ່ວ່າມັນຈະລົ້ມເຫຼວຊົ່ວຄາວຊື່ໆ. ສຳລັບຂ້ອຍ, ຂ້ອຍຈະມັກເວົ້າແບບນີ້, ຜິດພາດໄດ້ ແຕ່ວ່າມັນເປັນພຽງຄວາມຜິດພາດຊົ່ວຄັ້ງຊົ່ວຄາວ. ຖ້າงั้ນເຮົາຍອມຮັບມັນ. ຕໍ່ມາ ຍອມຮັບມັນແລ້ວ ຫາວິທີແກ້ໄຂ. ເຮັດແບບໃດລະ ຊິແກ້ໄຂໃຫ້ມັນດີຂຶ້ນ? ຕ້ອງໄປປຶກສາໃຜ? ຕ້ອງໄປຮຽນຮູ້ຢູ່ໃສ? ເຫັນບໍ່? ເຮົາເກີດການຕັ້ງຄຳຖາມເນາະ, ເກີດການຕັ້ງຄຳຖາມ. ແລະ ບາງຄົນມີຄວາມຝັນທີ່ແບບງ່າຍຈົນເກີນໄປ, ແບບເຂົ້າມາເທຣດແລ້ວຫວັງທີ່ຈະໄດ້ເງິນຫຼາຍ, ຫວັງທີ່ຈະລວຍພາຍໃນຄ່ຳຄືນ, ຫວັງທີ່ຈະໄດ້ເງິນຫຼາຍໆ, ຊື້ລົດງາມໆ, ມີບ້ານຫຼັງໃຫຍ່, ໃຊ້ຊີວິດແບບອິດສະຫຼະ. ອັນນີ້ຄືຄວາມຝັນຂອງເທຣດເດີຫຼາຍໆຄົນທີ່ເຂົ້າມາວົງການເທຣດແລກໆ. ຂ້ອຍກໍເປັນແບບນັ້ນ. ແຕ່ທຸກຄົນເຊື່ອຂ້ອຍບໍ່? ທຸກຢ່າງມັນມີຈັງຫວະ, ມັນມີເວລາຂອງມັນ. ກ່ອນທີ່ເຮົາຈະເກັ່ງເນາະ, ຄືເຮົາຮຽນ ປ.1 ປ.2 ປ.3 ປ.4 ຂຶ້ນມາຮອດ ປ.5 ຂຶ້ນຮອດມະຫາວິທະຍາໄລອີກເນາະ. ເອົາ ມັດທະຍົມກ່ອນຊະ, ມັດທະຍົມ 7 ປີ, ມະຫາວິທະຍາໄລອີກ 4 ປີ, ບາງເທື່ອຮຽນຕໍ່ອີກ ປະລິນຍາໂທອີກ ຫຼາຍປີ. ການເທຣດຄືກັນ, ຊ່ວງທີ່ເຮົາຮຽນຮູ້, ຊ່ວງທີ່ເຮົາກຳລັງລອງຜິດລອງຖືກ, ກະແນ່ນອນແຫຼະ ມັນກໍຕ້ອງໄດ້ໃຊ້ເວລາເກັບກຳຂໍ້ມູນ. ຄັນວ່າເຮົາເກັ່ງ, ເຮົາເປັນອັດສະລິຍະເນາະ, ຈື່ຂໍ້ມູນທຸກຢ່າງພາຍໃນມື້ດຽວ, ເກັ່ງຂຶ້ນພາຍໃນມື້ດຽວ, ອັນນີ້ຖືວ່າສຸດຍອດ. ມັນມີເວລາຂອງມັນ. ຖ້າงั้ນເນາະ ເຮົາຕ້ອງພະຍາຍາມພັດທະນາຕົນເອງຢູ່ທຸກມື້ຫັ້ນແຫຼະ, ອັບເກຣດຂຶ້ນ, ອັບເກຣດຂຶ້ນ ເທື່ອລະໜ້ອຍ, ເທື່ອລະໜ້ອຍ, ຝຶກຝົນຮຽນຮູ້, ຝຶກຝົນຮຽນຮູ້ເນາະ. ຕົວນີ້ແຫຼະສຳຄັນ. ຊ່ວງແລກໆເນາະ ຄວາມທີ່ວ່າໂຕທີ່ແຕກຕ່າງກັນເນາະ ລະຫວ່າງເທຣດເດີມືໃໝ່ກັບຄົນທີ່ເທຣດແລ້ວເກັ່ງແລ້ວ ຢູ່ລອດແລ້ວເນາະ. ເທຣດແລກໆນີ້ເຮົາເທຣດດ້ວຍ ອາລົມເປັນສ່ວນໃຫຍ່ເນາະ, ເຮົາບໍ່ໄດ້ເທຣດແບບມີແຜນ. ເຮົາກົດເຂົ້າອໍເດີໂດຍບໍ່ຮູ້ເຫດຜົນ, ເຮົາເທຣດແບບມີລະບົບ ເຮົາມີເຫດຜົນທີ່ຈະເຂົ້າອໍເດີເນາະ, ເຫັນບໍ່? ຂ້ອຍແບ່ງອອກເປັນສອງຟາກເລີຍເນາະ. ຄືມືໃໝ່ນີ້ມັກເທຣດແບບບໍ່ມີແຜນ, ເທຣດຕາມອາລົມ, ກົດເຂົ້າອໍເດີແບບມົ້ວຊົ່ວ, ບໍລິຫານເງິນບໍ່ເປັນ, ບໍ່ມີເປົ້າເທກໂປຣຟິດ, ບໍ່ມີເປົ້າສະຕັອບລອສ, ກາບຈັ່ງໃດກະເທຣດ. ເວົ້າແລ້ວກະມົ້ວຊົ່ວນະເນາະ. ແລະ ຄັນວ່າເຮົາຊິປ່ຽນຕົວເອງເນາະ ຈາກເປັນແບບນີ້ເນາະ ມາເປັນແບບນີ້ ເຮົາກໍຕ້ອງໄດ້ມີແຜນດີໆ, ຄວບຄຸມອາລົມຂອງຕົວເອງໃຫ້ໄດ້, ມີເປົ້າໄດ້ເປົ້າເສຍຄັກແນ່, ຮູ້ວ່າຕະຫຼາດແບບໃດຄວນເທຣດ, ຕະຫຼາດແບບໃດບໍ່ຄວນເທຣດເນາະ ແລະ ຮູ້ວ່າ ໂຕນີ້ ແຜນການໂຕນີ້ ມັນອາລົມໃດເນາະ, ໂຕໃດທີ່ມັນເຊື່ອມໂຍງກັນວ່າຊັ້ນຊະ, ເຮົາກໍຕ້ອງເບິ່ງເນາະ. ຄືປັດຈຸບັນເຮົາເຮັດຕາມແຜນດີແລ້ວ ອາລົມຂອງເຮົາຄວບຄຸມຕົວເອງບໍ່ໄດ້ ມັນກໍຄືເກົ່າເນາະ. ວ່າມີແຜນດີເນາະ, ຄວາມໂລບເດ້ເນາະ ເຮັດໃຫ້ແຜນເຮົາແຕກ. ໂຕນີ້ແຫຼະທຸກຄົນ. ຖ້າงั้ນເດີ ກ່ອນທີ່ທຸກຄົນຈະປ່ຽນຕົວເອງເນາະ ຈາກເທຣດເດີມືໃໝ່ນີ້ ສູ່ແບບມືອາຊີບນີ້ ຕ້ອງໄດ້ຜ່ານຫຼາຍຢ່າງທຸກຄົນ, ຜ່ານການສຶກສາ, ຜ່ານການຮຽນຮູ້ເນາະ. ຄືທີ່ຂ້ອຍໄດ້ບອກໄປໃນຄລິບກ່ອນໆວ່າ ໂຕໃດທີ່ເຮົາຄວນຫຼີກລ່ຽງ, ໂຕນີ້ບໍ່ຄວນເຮັດ, ໂຕນີ້ບໍ່ຄວນເຮັດ. ໂຕນີ້ກົດຂອງເຮົາເນາະ ຄືວາງມາແບບນີ້ ເຮົາກໍຕ້ອງໄດ້ປະຕິບັດຕາມກົດນັ້ນທຸກຄົນເນາະ. ແມ່ນເນາະ ຊ່ວງແລກໆ ເຮົາອາດຈະລອງຜິດລອງຖືກກັບມັນ, ລອງຜິດລອງຖືກ, ຮຽນຮູ້ຜິດພາດເອົາໃໝ່ເນາະ, ປັບປ່ຽນຕົວເອງຈາກເປັນຄົນທີ່ບໍ່ມີຄວາມຮູ້ຫຍັງເລີຍ ກໍໄປສຶກສາຮຽນຮູ້ຫຍັງຕ່າງໆເນາະ. ກະແນ່ນອນທຸກຄົນເນາະ ມັນບໍ່ໄດ້ເລີດເລີເພີເຟັກ, ມັນບໍ່ໄດ້ສວຍຫຼູອີ່ຫຍັງຂະໜາດນັ້ນເນາະ ສຳລັບການເປັນເທຣດເດີ, ການເປັນຄົນທີ່ເອີ້ນໄດ້ວ່າຢືນຢູ່ເທິງຄວາມສ່ຽງທຸກບາດກ້າວ. ທຸກຄົນຢ່າຄິດໄດ້ວ່າ ມື້ນີ້ເຮົາມີກຳໄລແລ້ວ ມື້ອື່ນເຮົາຊິມີກຳໄລອີກ, ເດືອນນີ້ເຮົາມີກຳໄລ ເດືອນໜ້າເຮົາຊິມີກຳໄລຄືເກົ່າ, ປີນີ້ເຮົາມີກຳໄລ ປີໜ້າເຮົາຊິມີກຳໄລຄືເກົ່າ. ທຸກໆບາດກ້າວທີ່ເຮົາກຳລັງຍ່າງຢູ່ ບໍ່ວ່າຈະເປັນອີກ 5 ປີ 10 ປີທີ່ເຮົາຍ່າງໄປ, ມັນອາດຈະມີມື້ໃດມື້ໜຶ່ງທີ່ເຮົາຜິດພາດຈາກມັນກໍເປັນໄປໄດ້. ຖ້າงั้ນເນາະ ສິ່ງທີ່ເຮົາເຮັດໄດ້ກໍຄືການມີສະຕິ, ມີແຜນທີ່ດີ, ເຮັດຕາມລະບົບຂອງເຮົາເນາະ, ແລ້ວກະລົງທຶນຕາມເງິນເຢັນຫັ້ນແຫຼະ ທີ່ເຮົາຍອມຮັບຄວາມສ່ຽງໄດ້ເນາະ, ແລ້ວກະຫາລາຍໄດ້ຫຼາຍໆຊ່ອງທາງ ມັນຈະເປັນການດີ. ຢ່າຫວັງແຕ່ລາຍໄດ້ສະເພາະແຕ່ຊ່ອງທາງດຽວເນາະທຸກຄົນ. ໃຫ້ທຸກຄົນມີລາຍຮັບຫຼາຍຊ່ອງທາງ, ອາດຈະເຮັດວຽກປະຈຳບໍ, ເຮັດວຽກຫັ້ນວຽກນີ້ເສີມເຂົ້າມາບໍເນາະ. ລາຍຮັບຊ່ອງທາງດຽວນີ້ມັນບໍ່ໂອເຄເນາະ, ມື້ໃດມື້ໜຶ່ງມັນອາດຈະມີການສະດຸດໄດ້ເນາະ. ແລະ ຄືເວົ້າເນາະ ຄັນວ່າໃຜທີ່ວາດພາບເນາະ ຢາກເຂົ້າມາໃນວົງການເທຣດລະລວຍ ປະສົບຄວາມສຳເລັດເນາະ, ມີເງິນມີຄຳ ມີລົດ ມີດິນ ໄດ້ໃຊ້ຊີວິດແບບອິດສະຫຼະ, ມັນຕ້ອງອາໄສໄລຍະເວລາກັບມັນເນາະ, ໃຊ້ເວລາແດ່ເນາະ, ຕ້ອງໄດ້ຜ່ານອີ່ຫຍັງຫຼາຍໆຢ່າງເນາະ. ໂຕນີ້ແຫຼະທຸກຄົນ. ໂອເຄເນາະ ສຳລັບຄລິບນີ້ເນາະ ກະທຸກຄົນກະລອງຄິດເບິ່ງເນາະວ່າຕົນເອງນີ້ກຳລັງຢູ່ໃນຊ່ວງໄລຍະເວລາຊ່ວງໃດ, ອາດຈະເປັນຊ່ວງມືໃໝ່ ຊ່ວງແລກໆ ຊ່ວງລອງຜິດລອງຖືກເນາະ. ຄັນທຸກຄົນຜ່ານໄປຮອດ 3 ປີ 4 ປີລະ ເລີ່ມມີປະສົບການແດ່ລະເນາະ. ຄັນວ່າເຮົາຕັ້ງໃຈສຶກສາຮຽນຮູ້ໄດ້ ຢູ່ຫຼາຍປີ ແຕ່ວ່າບໍ່ສຶກສາຮຽນຮູ້ກະຄືເກົ່າ, ເຮົາກະບໍ່ເກັ່ງ ເຮົາກະບໍ່ເຕີບໂຕຂຶ້ນເນາະ. ໂອເຄທຸກຄົນ, ທຸກຄລິບທີ່ຂ້ອຍເຮັດລົງໄປເນາະ ເປັນພຽງການແຊ ແບ່ງປັນຄວາມຮູ້ ແບ່ງປັນປະສົບການກ່ຽວກັບການເທຣດ ການລົງທຶນເນາະ, ບໍ່ໄດ້ເປັນການທີ່ວ່າມາແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເດີທຸກຄົນເດີ. ເພາະຂ້ອຍຮູ້ດີວ່າວົງການນີ້ມັນມີຄວາມສ່ຽງສູງຫຼາຍ, ມັນອາດຈະບໍ່ໄດ້ເໝາະກັບກຸ່ມຄົນທັງເບິດເນາະ, ມັນອາດຈະເໝາະພຽງແຕ່ກຸ່ມຄົນບາງກຸ່ມເທົ່ານັ້ນທຸກຄົນເນາະ. ຖ້າงั้ນໃຜທີ່ຢາກສຶກສາຮຽນຮູ້ເນາະ ຢາກເຈາະເລິກ ຂ້ອຍກໍຍິນດີແຊ ຍິນດີແບ່ງປັນປະສົບການໃຫ້ເນາະ. ຂ້ອຍເອງກໍມີກຸ່ມມີທີມຄອຍໃຫ້ຄຳແນະນຳຢູ່ເນາະ ສຳລັບນັກເທຣດມືໃໝ່ເນາະ. ໂອເຄທຸກຄົນ, ສຳລັບຄລິບນີ້ ຄັນເຫັນວ່າມັນມີປະໂຫຍດເນາະ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃຫ້ຂ້ອຍເນາະ. ໂອເຄ, ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.